ຄວາມຝັນຂອງໃຜຫຼາຍໆຄົນໃນໂລກນີ້ລ້ວນວາງໄວ້ແຕກຕ່າງກັນ. ທຸກເທື່ອທີ່ມີອຸປະສັກ, ມັນມັກຈະເຮັດໃຫ້ເຮົາເຂັ້ມແຂງ ແລະ ຕໍ່ສູ້. ທຸກເທື່ອທີ່ຖືກເວົ້າໃຫ້, ມັກຈະເກີດແຮງຜັກດັນຕ່າງໆຕາມມາ. ພວກເຂົາເຫຼົ່ານີ້ຜ່ານມາເລື່ອງລາວເຫຼົ່ານີ້ແລ້ວ ແລະ ກັບມາເວົ້າສູ່ພວກເຮົາຟັງ. ພວກເຂົາເຫຼົ່ານີ້ໄດ້ລົງມືເຮັດ ແລະ ສຳເລັດ. ບາງຄົນຜ່ານມັນມາໄດ້ແລ້ວ. ແລ້ວເຈົ້າເດ? ຜ່ານຜາມາໄດ້ແລ້ວຫຼືຍັງ? ປະເທດນີ້ເນາະ ຂອງຄົນທົ່ວໂລກນີ້ ມັນມີອຸປະສັກຫຼາຍ, ບໍ່ວ່າຈະຢູ່ໃນຊີວິດຄອບຄົວເຮົາເອງ ຫຼືວ່າຄົນອ້ອມຂ້າງເຮົາ, ຕ່າງຄົນກໍຕ່າງມີອຸປະສັກ. ເຮົາເຂົ້າມານີ້ ນັກເຕະເຮົາເຂົ້າມາເນາະ, ເຮົາເປັນຄົນຕ່າງແຂວງ, ໝູ່ໆຫຼາຍຄົນທີ່ວ່າເບິ່ງເຮົາ, ມັນກໍເບິ່ງໃນທາງທີ່ດີ ຫຼື ທາງບໍ່ດີ ມັນກໍມີຄືກັນ. ແບບວ່າ ບາງຄົນໃຫ້ກຳລັງໃຈເຮົາ, ບາງຄົນບໍ່ໃຫ້ກຳລັງໃຈເຮົາ, ບາງຄົນຊິເວົ້າໃສ່ເຮົາກໍມີ ແມ່ນບໍ່? ມັນມີໝົດ, ມັນມີທຸກຢ່າງທີ່ເຂົ້າມາໃນຕົວເຮົານະ. ຄືແບບວ່າເຂົາເວົ້າໃຫ້ເຮົາວ່າ ເຮົາເປັນເດັກບ້ານນອກ, ເຮົາເປັນເດັກບ້ານນອກ. ໂອເຄ, ຂ້ອຍເປັນເດັກບ້ານນອກ, ຂ້ອຍບໍ່ສົນໃຈເຈົ້າ, ເຈົ້າເວົ້າໄປໂລດ, ເຈົ້າເວົ້າມາໃຫ້ຂ້ອຍ, ຂ້ອຍເກັບໄປເປັນກຳລັງໃຈເຮົາ. ພູມໃຈຫຼາຍທີ່ວ່າໄດ້ມາຕິດທີມຊາດລາວເຕະບານຕອນທຳອິດ ຕອນປີ 2007 ໄດ້ໄປຊີເກມຢູ່ໂຄລາດ. ເວົ້າຄວາມຄິດຕອນນ້ອຍ ຄິດໄວ້ວ່າເຮົາຕ້ອງເປັນນັກເຕະອາຊີບໄດ້. ພໍ່ແມ່ກໍຊັບພອດໝົດທຸກຢ່າງ, ເຄື່ອງກິລານະ, ຄັນເຮົາຢາກໄດ້ ລາວກໍຊື້ໃຫ້, ບໍ່ວ່າເປັນເກີບ, ບໍ່ວ່າເປັນໂສ້ງເສື້ອຫຍັງ. ແລ້ວເຮົາກໍຄິດວ່າ ເຮົາເບິ່ງຢູ່ໃນໂທລະທັດເນາະ, ຕ່າງປະເທດເຂົາເຈົ້າເປັນຫຍັງເຂົາຄືເຮັດໄດ້, ເຮົາຕ້ອງເຮັດໄດ້. ບໍ່ແມ່ນວ່າເຂົາຄົນ, ແຕ່ວ່າເຮົາກໍຄົນ, ເປັນຫຍັງເຮົາເຮັດບໍ່ໄດ້? ທຸກຄົນສາມາດເຮັດໄດ້. ເຊິ່ງອຸປະສັກທີ່ໃຫຍ່ທີ່ສຸດຄືຮ່າງກາຍຂອງຂ້າພະເຈົ້າເປັນຄົນທີ່ວ່າຮູບຮ່າງນ້ອຍເນາະ, ບໍ່ຄືນັກເຕະຄົນອື່ນໆໃນທົ່ວໂລກເນາະ. ສູງປະມານ 156 ແມັດ, ໂອ້ 156 ຊັງຕີແມັດນະ. ເປັນຄວາມສູງທີ່ແບບວ່າ ເປັນຄົນທີ່ວ່າເຕ້ຍຫຼາຍເນາະ, ແຕ່ວ່າເວລາເຕະບານເນາະ, ຫຼາຍໆຄົນຊິບອກວ່າເຮົາເຮັດບໍ່ໄດ້ເນາະ, ແມ້ກະທັ່ງລຸ້ນອ້າຍ, ແມ້ກະທັ່ງຄົນທີ່ຢູ່ຂ້າງໆເຮົາ, ແມ້ກະທັ່ງໂຄ້ດທີ່ວ່າຢູ່ສູງໆເນາະ, ເຂົາກໍບອກວ່າບໍ່ໃຫ້ເຮົາເຕະບານຕໍ່ໄປເນາະ, ເຮົາບໍ່ສາມາດຊິເປັນນັກເຕະອາຊີບໄດ້ເນາະ. ເຂົາບອກວ່າເວລາເຈົ້າເຕະບານເນາະ, ເຈົ້າຈົບ ມ.6 ແລ້ວ ໃຫ້ເຈົ້າຢຸດເດີ, ໃຫ້ເຈົ້າເຊົາເຕະບານ ແລ້ວກໍເຈົ້າກໍໄປຮຽນຊະເນາະ. ອັນນີ້ຄືອຸປະສັກທີ່ເຮັດໃຫ້ຂ້າພະເຈົ້າຜິດຫວັງ ແລະ ເສຍໃຈເນາະ, ແຕ່ວ່າຂ້າພະເຈົ້າກໍຜ່ານຈຸດນັ້ນມາໄດ້ເນາະ, ຄືໄດ້ເປັນນັກເຕະອາຊີບເນາະ, ຈາກທີ່ເຂົາເຄີຍບອກເຮົາວ່າເຮົາເຮັດບໍ່ໄດ້ເນາະ, ແຕ່ວ່າສຸດທ້າຍເຮົາຜ່ານຈຸດນັ້ນມາ, ເຮົາເປັນນັກເຕະອາຊີບໄດ້, ເຮົາໄດ້ອອກຈາກເອສະລາເນາະ, ໄດ້ອອກຈາກເອສະລາ ແລ້ວໄປທ້າແຂ່ງຢູ່ປະເທດໄທເນາະ, ຢູ່ກະບີ 2 ປີເນາະ, ແລ້ວກໍຢູ່ພິດສະນຸໂລກປີໜຶ່ງ, ຢູ່ສະລະບູລີ, ຢູ່ພິດສະນຸໂລກເຄິ່ງລະດູການເນາະ, ຄື 6 ເດືອນ, ແລ້ວກະຢູ່ສະລະບູລີ 6 ເດືອນເນາະ. ອັນນີ້ຄືຂ້າພະເຈົ້າສາມາດເວົ້າໄດ້ເຕັມໂຕເລີຍວ່າ ຂ້າພະເຈົ້າໄດ້ເປັນນັກເຕະອາຊີບແລ້ວເນາະ, ແຕ່ໄດ້ລົບຄຳສົບປະໝາດຫຼາຍໆຄົນທີ່ບອກວ່າເຮົາບໍ່ສາມາດຊິເຕະບານໄດ້ເນາະ, ແຕ່ວ່າເຮົາສາມາດຜ່ານຈຸດນັ້ນມາໄດ້ເນາະ. ອັນນີ້ຄືຊີວິດຂອງຂ້າພະເຈົ້າເອງ.